ອັບເດດເນາະ ສອງປ້າລຸງເພິ່ນ ພີ່ນ້ອງເອີຍເນາະ. ອັນຜູ້ທີ່ອັນເພິ່ນຂົນດິນຮັບຈ້າງເຂົາ ພີ່ນ້ອງເອີຍເນາະ. ປ້າລຸງຄົນຂະຫຍັນ ສອງຄົນສອງເຖົ້າເຮັດແຕ່ເຊົ້າຈົນຄ່ຳ ພີ່ນ້ອງເອີຍ ຂົນດິນນີ້. ສະບາຍດີບໍ່ນ້ອຍ? ໂດຍ ໂດຍ ແມ່ນໆ ແດດມັນ ແດດ ອັນນີ້ເຮັດແຕ່ເຊົ້າຈົນຄ່ຳ. ອັນນ່າ ແດດກໍບໍ່ຫວັ່ນ ພີ່ນ້ອງເອີຍ. ຄົນຈົນຜູ້ຍິ່ງໃຫຍ່ເດ້ນີ້. ບໍ່ ຄືບໍ່ລາວເຄີຍມາຖ່າຍເພິ່ນຈັກເທື່ອລະ? ສອງເທື່ອແຫຼະ. ສອງເທື່ອແລ້ວບໍ່? ຄືບໍ່ນ້ອຍມາຄັ້ງແລກເນາະ ພີ່ນ້ອງເນາະ. ແມ່ນໆ ເຮົາຊິເຄີຍເຫັນເພິ່ນນີ້ແຫຼະ. ມາກັບພໍ່ເພິ່ນຢູ່ຫົນທາງເລີຍ ພີ່ນ້ອງ. ອັນນີ້ກະ ອັນນ່າ ຄົນຈົນຜູ້ຍິ່ງໃຫຍ່ ມາແຕ່ລະເທື່ອເພິ່ນມີຂອງໃຫ້ຕະຫຼອດເດ້. 3 ບາດ. ກະໂດນແລ້ວ ພີ່ນ້ອງ ບໍ່ນ້ອຍບໍ່ໄດ້ເຂົ້າມາ. ຜົວເພິ່ນຕາບອດ. ໂອ້ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ກະມື້ນີ້ກະມີຂ່າວດີເຂົ້າມາອີກໄດ້ບໍ່ລະ? ໂອ້ ມີຂ່າວດີອີກໄດ້ບໍ່ນ້ອຍ? ໂດຍ ກະທາງເພິ່ນອັນໂອນເງິນມາເນາະ ທາງຊ່ອງບ່າວສັນຍາເນາະ ທຸກຄົນເນາະ ກະໃຫ້ອັນມາຊື້ເຂົ້າຊື້ນ້ຳໃຫ້ແມ່ເພິ່ນນີ້ແຫຼະ. ແຕ່ວ່າມີແຕ່ວ່າອັນທາງແມ່ເພິ່ນກະຢາກໃຫ້ເພິ່ນຊື້ເຂົ້າໄວ້ຫັ້ນແຫຼະ ເພາະວ່າບັດມັນບໍ່ມີແຫຼະ ມັນຍາກເນາະ ບໍ່ລະເນາະ. ແມ່ນ ເພາະວ່າ ອັນນີ້ຕອນທີ່ເພິ່ນໃຫ້ນີ້ກະເຮົາກໍຕ້ອງຊື້ໄວ້ແມ່ນບໍ່ ບໍ່ລະ? ແມ່ນໆ ບໍ່ແມ່ນວ່າເພິ່ນຊິຊ່ວຍ ຊ່ວຍຕະຫຼອດໄປ ເພິ່ນບໍ່ໄດ້ເຮັດແນວນັ້ນ. ເພິ່ນຊ່ວຍແຕ່ເວລາເພິ່ນຊ່ວຍ ເວລາເພິ່ນມີເນາະ ບໍ່ລະເນາະ. ໂດຍ ບໍ່ມີ ກໍ ແມ່ນບໍ່ ບໍ່ນ້ອຍ? ເວລາບໍ່ມີນີ້ກະ ແມ່ນໆ ຄືວ່າຫັ້ນແຫຼະແມ່ເອີຍ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາອັບເດດເນາະ ສອງປ້າລຸງເພິ່ນ ພີ່ນ້ອງເອີຍເນາະ. ອັນຜູ້ທີ່ອັນເພິ່ນຂົນດິນຮັບຈ້າງເຂົາ ພີ່ນ້ອງເອີຍເນາະ. ປ້າລຸງຄົນຂະຫຍັນ ສອງຄົນສອງເຖົ້າເຮັດແຕ່ເຊົ້າຈົນຄ່ຳ ພີ່ນ້ອງເອີຍ ຂົນດິນນີ້. ສະບາຍດີບໍ່ນ້ອຍ? ໂດຍ ໂດຍ ແມ່ນໆ ແດດມັນ ແດດ ອັນນີ້ເຮັດແຕ່ເຊົ້າຈົນຄ່ຳ. ອັນນ່າ ແດດກໍບໍ່ຫວັ່ນ ພີ່ນ້ອງເອີຍ. ຄົນຈົນຜູ້ຍິ່ງໃຫຍ່ເດ້ນີ້. ບໍ່ ຄືບໍ່ລາວເຄີຍມາຖ່າຍເພິ່ນຈັກເທື່ອລະ? ສອງເທື່ອແຫຼະ. ສອງເທື່ອແລ້ວບໍ່? ຄືບໍ່ນ້ອຍມາຄັ້ງແລກເນາະ ພີ່ນ້ອງເນາະ. ແມ່ນໆ ເຮົາຊິເຄີຍເຫັນເພິ່ນນີ້ແຫຼະ. ມາກັບພໍ່ເພິ່ນຢູ່ຫົນທາງເລີຍ ພີ່ນ້ອງ. ອັນນີ້ກະ ອັນນ່າ ຄົນຈົນຜູ້ຍິ່ງໃຫຍ່ ມາແຕ່ລະເທື່ອເພິ່ນມີຂອງໃຫ້ຕະຫຼອດເດ້. 3 ບາດ. ກະໂດນແລ້ວ ພີ່ນ້ອງ ບໍ່ນ້ອຍບໍ່ໄດ້ເຂົ້າມາ. ຜົວເພິ່ນຕາບອດ. ໂອ້ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ. ໂອ້ ອັນນີ້ຜົວເນາະ. ເອີ ຜົວ ຜົວກັບເມຍ. ໂອ້ ຕາບອດຂ້າງໜຶ່ງເພິ່ນວ່າ. ໜ້າສົງສານ ພີ່ນ້ອງເອີຍ. ເພິ່ນເປັນຫຍັງບໍ່ລະ? ນີ້ສະພາບເຮືອນຊານ ຮະ? ເພິ່ນເປັນຫຍັງ? ໄມ້ ໄມ້ຖັງຕາ ໄມ້ຖັງຕາ. ໃຊ້ເຮືອນອັນນັ້ນບໍ່? ໂດຍ ເຮືອນເພິ່ນນັ້ນແຫຼະ. ເຮືອນເພິ່ນ. ແລ້ວບັດນີ້ສົກດິນໄປເຮືອນເພິ່ນບັດນີ້ເນາະ. ໂດຍ ໂດຍ. ອັນນີ້ຫັ້ນ ຫາເງິນຮັບຈ້າງຊື້ເຂົ້າກັນແຕ່ກ່ອນ. ເຫື່ອແລ້ວ ພີ່ນ້ອງເອີຍ. ສຸກແຕ່ເຊົ້າພຸ້ນບໍ່ນີ້ຫະ? ໂດຍ. ອ້າວ ແຕ່ເຊົ້າແລ້ວ ຕາກແດດກໍບໍ່ເປັນຫຍັງເນາະ. ໃສ່ແນວກວ່າໝວກກຸບນະ ບໍ່ມີບໍ່? ມີກະ ບໍ່ມັກ ມັນມຸດມັດ ມັນມຸດມັດ. ໂດຍ. ສູ້ຕາກແດດເລີຍບໍ່? ໂດຍ. ໂອ້ ເອົາແຕ່ເຊົ້າພຸ້ນ ເບິ່ງແດ່ພີ່ນ້ອງ ຈົນທ່ຽງ. ໂດຍ. ບໍ່ມີຮອດຂີ້ເມກບັງເລີຍ. ເຮັດແຕ່ເຊົ້າພຸ້ນວ່ານີ້. ໂດຍ. ໂຕ ໄດ້ສູ້ໄຫວ. ເອີ ສູ້ເດີ. ໂດຍ. ກິນເຂົ້າກິນນ້ຳກັນແລ້ວບໍ່ນີ້? ໂດຍ ຍັງບໍ່ທັນກິນລູກເອີຍ. ມັນຈັກໂມງແລ້ວ? ໂດຍ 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 ພີ່ນ້ອງເອີຍ. ໂດຍ ຊຸມເຮົາກະ ອັນນ່າ ມາວ່າຊິມາອັບເດດກ່ຽວກັບເຮືອນເຈົ້າຫັ້ນແຫຼະ. ເອີ ກໍນັດກັນໄວ້ມື້ນີ້ວ່າ ໂດຍ ໃຫ້ເພິ່ນ ອັນນ່າ ໄປຫາອັນຄົນມາອັນຮື້ຫຼັງຄາ. ໂອ້ ເພາະວ່າທາງບ່າວຫຼ້າ ທາງບ່າວສັນຍາກໍຊື້ເບິດແຫຼະ. ໂອ້ ບໍ່ນ້ອຍ ບ່າວຫຼ້າ ບ່າວສັນຍາຊື້ຫຍັງ? ຊື້ສັງກະສີ ແລ້ວກະ ອັນນ່າ ໄມ້ ແລ້ວກະເອົາເງິນໃຫ້ເພິ່ນຊື້ໄກ່ຊື້ຫຍັງມາໃຫ້ທາງອັນຊາວບ້ານເພິ່ນເນາະ. ແຕ່ວ່າບໍ່ຮູ້ວ່າເພິ່ນຊິວ່າງຫຼືບໍ່ມື້ນີ້ເນາະ ກໍຕ້ອງຖາມເພິ່ນ. ບໍ່ທັນໄດ້ ຍັງບໍ່ທັນໂມງລູກເອີຍ. ບໍ່ທັນໄດ້ວ່າງເນາະ. ຍັງ. ເຮັດໂຕນີ້ບໍ່ທັນແລ້ວ. ໂດຍ. ໂອ້ ສະນັ້ນກໍມາອັບເດດຊື່ໆ ປ້ານ້ອຍເອີຍ. ໂດຍ ເນາະ ມື້ໜ້າຖ້າເພິ່ນວ່າງຈັ່ງມາເບິ່ງຄືເພິ່ນເຮັດເນາະ. ແມ່ນ ໆ ເຮົາກັບພໍດີວ່າຊິເຂົ້າໄປຫານ້ອງຕຸ້ຍ ຊິໄປອັບເດດເຮືອນຊານນ້ອງຕຸ້ຍ ກໍເລີຍມາແວະ ເພິ່ນກໍຢູ່ບ້ານດຽວກັບນ້ອງຕຸ້ຍ. ເອີ ນັ້ນບໍ່? ຂ້ອຍກໍຄັ້ງແລກເພິ່ນເນາະ ຄັ້ງແລກທີ່ໄດ້ເຫັນເພິ່ນນີ້ແຫຼະ. ເອີ ໄດ້ຍິນຂ່າວແວ່ວໆ ມາເຫັນໂດຍຕົວຈິງແລ້ວມື້ນີ້ພີ່ນ້ອງເອີຍ. ຕອນນີ້ກໍຊິນຳໄປເບິ່ງເຮືອນຊານບ້ານຊ່ອງທີ່ວ່າເພິ່ນ ລຸງປ້າເພິ່ນນີ້ດຸໝັ່ນ ຂະຫຍັນ. ເຮືອນນະເປັນເຮືອນພີ່ນ້ອງບໍ່ ຫຼືບໍ່ແມ່ນອັນນີ້? ພີ່ນ້ອງ. ຮັບຈ້າງຊຸເພິ່ນ. ຮັບຈ້າງ ວ່າບໍ່ໄດ້ກິນເຂົ້າລູກເອີຍ. ຮັບຈ້າງກິນເຂົ້າເນາະ. ເພິ່ນໃຫ້ມື້ແນວໃດອັນນີ້ຫະ? ຫ້ອງລະແສນ. ຫ້ອງລະແສນ. ສະບາຍດີເດີບ່າວນ້ອຍ. ໂດຍ ໂດຍ. ສະບາຍດີ ສະບາຍດີ. ແຕ່ລະຄົນກໍໃສ່ມັນແນວບັງເກາະເນາະພີ່ນ້ອງ. ໂດຍ ແມ່ນ. ເກາະກັນແດດ. ມັນຮ້ອນ. ສະບາຍດີແມ່. ສະບາຍດີລູກເອີຍ. ໂດຍ ສະບາຍດີເດີພໍ່ເດີ. ໂດຍ ໂດຍ ໂດຍ. ເປັນໃດອັນມື້ນີ້ຄືບໍ່ເຫັນເຮັດເຮືອນ ຄືວ່າບ່າວສັນຍາບອກວ່າມື້ນີ້ເດີວ່າ. ເສຍດາຍກໍວ່າມັນວິດໂພດ. ຮະ? ເອົາໄມ້ຍາວໆອີກ. ເອົາໄມ້ຍາວໆອີກ. 12 ຟຸດກາຍ. ມັນກາຍ. ກໍພໍດີເຮັດໃຫ້ມັນກາຍເດ້. ເຮັດໃຫ້ມັນກາຍ. ຂາວ ມັນວິດຂາວ. ນີ້ຂາວໂຕນີ້ນີ້. ນີ້ເດ້ ໂຕລຸ່ມຫັ້ນໃຫ້ພໍ່ຕອກອອກມາເດ້. ໃຫ້ພໍ່ຕໍ່ ໃຫ້ພໍ່ຕໍ່ຊິຍົວ. ຕໍ່ເອົາ. ຕໍ່ເອົາພໍ່. ເດ້ ເຮົາເອົາໄມ້ເສັ້ນມາ. ໂອ້ ໄມ້ເສັ້ນມາແລ້ວເນາະ. ເອົາໄມ້ 48 ຕໍ່ເອົາເດ້. 48 ຫ້ອງ. 48 ຫ້ອງອອກເລີຍ. ໄດ້ແຕ່ວ່າແບບນັ້ນ ໄປເບິ່ງກ່ອນໄປ. ໄປ. ອ່ະ ທຸກຄົນໄດ້ຊິພາເພິ່ນໄປເບິ່ງກ່ອນເນາະ. ແລ້ວກໍແນະນຳເພິ່ນ ບ່າວສັນຍາເພິ່ນເຄີຍເຮັດເຮືອນ. ເພາະວ່າເພິ່ນບໍ່ເຂົ້າໃຈເນາະ. ບ່າວສັນຍາເຄີຍເຮັດ ແລ້ວກໍເພິ່ນເຂົ້າໃຈຢູ່ດອກວ່າການຕໍ່ຊິຍົວມັນເປັນແນວໃດ. ໄປ ພີ່ນ້ອງເອີຍ ໄປເບິ່ງນຳກັນ. ໂດຍບໍ່ພັກບໍ່ຜ່ອນຈັກດີ້ເນາະ ມັນແດດມັນນາຍກະ. ໄປ ໄປ ຢຸດກ່ອນ. ເປັນໄດ້ຊິແລ້ວແລ້ວເຮືອນຫະ. ຫ້ອງບົນກະໄດ. ຫ້ອງດຽວບໍ່? ເຈົ້າໜ້າທີ່ເຂົາໄປເບິ່ງເລີຍເນາະ ເຮືອນຊານທີ່ວ່າເປັນຊຸດທີ່ ມາເບິ່ງອັນນີ້ເສຍກ່ອນ. ແດງໝົດເລີຍເນາະ. ຕອນນີ້ນີ້ ຮື້ໄມ້ນີ້ ມັນມີໄມ້ຢູ່ນີ້ ໄມ້ຊິຍົວເຈົ້າຊື້ມາໃໝ່ນີ້. ເດ້ພໍ່ ນີ້ນີ້ ໄມ້ອັນນີ້ເດ້ ເຈົ້າເອົາຕໍ່ເລີຍນີ້. ຕັດຕໍ່ອອກມາ ສັງກະສີມັນຍາວ ອັນນີ້ເຈົ້າຕໍ່ຊິຍົວເດ້. ເບິ່ງເສົາຕົວນີ້ມັນເປຍນຳລະນີ້. ຮະ? ມັນຫ້ຽນແລ້ວບໍ່? ເສົາຫ້ຽນເລີຍ. ເສົາໄມ້ຫຍັງອັນນີ້? ໄມ້ຈິກ. ໂອ້ ມັນບໍ່ເປັນຫຍັງ ແກ່ນ ມັນມີແກ່ນຢູ່. ບໍ່ມີຕີນເດ້ ມັນກັດ. ມັນບໍ່ມີຕີນ. ກັດແລ້ວ. ເສົາໄມ້ຈິກ. ມາແຕ່ດົນແລ້ວກໍລືມຖາມຊື່ເພິ່ນ. ຊື່ເຈົ້າແນວໃດ? ແສງພະຈັນ. ແສງພະຈັນ. ຜົວເຈົ້າຊື່ແນວໃດ? ດົມ. ດົມ. ໂດຍ. ແສງກັບດົມເນາະ. ໂດຍ. ແມ່ແສງກັບດົມ. ໂອເຄ ຮູ້ລະ. ອາຍຸເທົ່າໃດ? ອາຍຸໄດ້ລະ 40. 40 ບໍ່? ອໍ ອາຍຸ 40 ລາວວ່າ ພີ່ນ້ອງເອີຍ ນີ້. ເຂົ້າໃຈແລ້ວບໍ່ພໍ່? ໄດ້ໃຫ້ມາຄອຍເຮັດໃຫ້ ຊິອອກຫາເຂົາມາໄລ່. ໂດຍ ມື້ໃດຄິດວ່າຊິເຮັດ ມື້ອື່ນໄດ້ເຮັດບໍ່ເກົ່າຫວາ? ໂດຍ. ເພາະວ່າຢ້ານຝົນຮຳ. ສັງກະສີໄປໃສ ສັງກະສີ? ມ້ຽນເຮືອນຢ້ານນັກເລງ. ໂອ້ ລາວກໍສະຫຼາດເນາະ ວ່າຫຍັງເນາະ. ຄັນເຂົາໄປແລ້ວບໍ່ໄດ້ລູກເອີຍ. ແມ່ນແຫຼະ. ມູນຄ່າລ້ານຜູ້ໃດ? ບຸນຫຼາຍເຕີບແຫຼະ ລູກມາຊ່ວຍ. ອໍ ບັດອັນນ້ຳໃນນີ້ ເຈົ້າໄປໃຊ້ຢູ່ໃສ ຖາມແດ່? ເອົ້າ ບໍ່ມີໃຊ້ນ້ຳໃນເລີຍບໍ່ນີ້? ບໍ່ມີບ່ອນໃຊ້ນ້ຳ ໄຟຟ້າກໍບໍ່ມີ ພີ່ນ້ອງເອີຍ. ໄຟກໍບໍ່ມີໃນເຮືອນນີ້ເນາະ. ບໍ່ມີ. ໂດຍ ໂດຍ. ໜ້າສົງສານເນາະ. ຈັກຊິເຮັດຈັ່ງໃດ ອົດເອົາເດີ. ໂດຍ ໂດຍ. ສູ້ໆໄປ. ໄປຫາມນີ້ໄກເຕີບບໍ່ນີ້? ໄກລະ ພຸ້ນ ພຸ້ນໄປຫາມ ໄປຫາມນ້ຳໜອງບໍ່? ໂດຍ. ນ້ຳສະ ໄປຫາມນ້ຳສະ ເພິ່ນ ເຂົາຂຸດ ສະ ສະ ຂຸດ ສ້າງ ໂດຍ. ຂຸດສ້າງພຸ້ນນະ. ໂດຍ ໂດຍ. ມີແຕ່ໄປຕັກ ມີແຕ່ວ່າໄລ່ເບິ່ງດູ ອັນນີ້ຫັ້ນ ຂ້ອຍວ່າພໍຢູ່ດອກເນາະ ບ່າວຫຼ້າເນາະ. ພໍ ພໍ ພໍ. ເພາະວ່າເຮົາຕັດໃສ່ນີ້ປະມານສອງໂຕກໍພໍແຫຼະ ທີ່ເຫຼືອເຮົາກໍເຮັດຊິຍົວມັນ ຊິເຮັດຂາວມັນພໍ ໂດຍ ຕໍ່ຊິຍົວອອກ. ໂດຍ. ຈັກໄມ້ຊ່າງຂາວໆແບບນີ້? ໄມ້ນີ້ຮະ ໄມ້ຂາວ ໄມ້ແກ່ນເຫຼືອງເດ້. ແກ່ນເຫຼືອງຫັ້ນ. ໂດຍ ໄຄຢູ່ ມັນອ່ອນ. ຄັນໄມ້ເປື່ອຍຕອກບໍ່ເຂົ້າ. ຊ່າງວ່າບໍ່ເຂົ້າເດ້. ຊ່າງວ່າບໍ່ເຂົ້າ. ບໍ່ເຂົ້າ ຄັນໄມ້ເປື່ອຍ ສ່ຳໄມ້ເຊືອກ. ມັນລະທຸກຄົນເອີຍ ໄປໄດ້ເປັດໄກ່ຊື້ໄວ້ແລ້ວບໍ່ ເປັດໄກ່ຫະ? ມື້ແລງ. ມື້ແລງເນາະ. ໄປເອົາໃນຮ້ານ. ເອົາໃນຮ້ານ. ໃນຮ້ານນີ້ວ່າເຂົາຂາຍ. ອໍ ເພິ່ນ ເພິ່ນຊື້ມ້ຽນ ເພິ່ນຊື້ມ້ຽນແລ້ວເພິ່ນໄປຊື້ຕໍ່ມານະ. ໂດຍ ໂດຍ ໂດຍ. ເປັດໄກ່ມີໝົດ? ໄກ່. ເປັດບໍ່ມີເນາະ? ບໍ່ມີ. ໂດຍ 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 ທຸກຄົນເອີຍ ນັ້ນແຫຼະ ພໍ ພໍລຳໃຈແລ້ວ ຈັກໜ້ອຍໃຫ້ເມືອນອນ ໄປອັນນັ້ນມຸງໃຫ້. ໂດຍ. ຫາຜູ້ມຸງໃຫ້ ເຈົ້າເຮືອນ ອັນເຮືອນນີ້ແຫຼະ ນ້ອງຊາຍ ຫາລາວຫັ້ນລະ. ຊາວບ້ານກໍວ່າແມ່ນເນາະ ຄັນເຮົາຢາກຈ້າງກໍບໍ່ມີເງິນເນາະພໍ່ເນາະ. ບໍ່ມີ ບໍ່ມີເງິນທຸກຄົນເອີຍ. ຄ່າເອື້ອຍນ້ອງ ລູກຫຼານ ລູກຫຼານ. ໂດຍ. ຄົນໃນບ້ານນີ້ແຫຼະເຮັດຊ່ວຍ. ຈ່າຍຊ່ວຍ. ນັ້ນແຫຼະ ໂທອັນມາ ແລ້ວກໍກົດຫາ ໂອ້ ມີໂທລະສັບອີກເນາະ ບໍ່ໄດ້ເອົາເບີເພິ່ນໄວ້ເນາະ. ເບີມັນໄດ້ນີ້. ເບີໃຜ? ເບີ ພໍ່ລຳໃຈ. ເບີຜູ້ເຈົ້າເຮືອນນັ້ນ. ພຸ້ນຫາ ມັນຂຽນໃຫ້ເຈົ້າ. ເຮືອນຫຼັງນັ້ນບໍ່? ໂດຍ ໂດຍ. ໂອ້ ເພິ່ນເປັນຊ່າງຢູ່ເນາະ. ເປັນຊ່າງ. ໂອ້ ກໍອາໄສເພິ່ນນັ້ນແຫຼະຊະເນາະ. ເອີ ເຈົ້າຊ່ວຍ ປາມາຈະແບະຜູ້ນ້ອຍໄດ້ນະ ໄດ້ໄປ ນອນມາສະປາອັນດອງ. ເນາະ ບໍ່ລະເນາະ. ພໍໄດ້ໃຫ້ເພິ່ນຢູ່ເປັນທີ່ເປັນທາງທຸກຄົນເລີຍ ເພາະວ່າບ່ອນຢູ່ບ່ອນເຊົາເພິ່ນກະຄືວ່າແຫຼະ ຝົນຕົກກະປຽກໝົດ ສັງກະສີກະໄດ້ໃໝ່ແຫຼະ. ມີແຕ່ວ່າໃຫ້ພໍ່ບອກເພິ່ນວ່າຕໍ່ຊິຍົວອອກ ແລ້ວກະໃສ່ຂາວ ແລ້ວກະມຸງໄດ້. ໂດຍ. ເພາະວ່າເຮືອນກະຍັງຢູ່ໃນອັນລະບົບເກົ່າຢູ່ທຸກຄົນເລີຍ ເພາະວ່າເຮົາກະບໍ່ມີງົບປະມານວ່າຊິເຮັດເພີ່ມເຕີມບໍ່ເນາະ. ແມ່ນ ພີ່ນ້ອງເອີຍ ນີ້ແຫຼະ ເຮົາກະຊິມາຕິດຕາມເບິ່ງວ່າເພິ່ນຊິຮື້ກັນແບບໃດ ແຕ່ວ່າເຮືອນລາວກະເສົາໄມ້ຈິກເນາະ. ໂດຍ. ເສົາໄມ້ຈິກ ບາງອັນກະກິ້ວແດ່ເນາະ ຕີນມັນ ຢາກຫັກແຫຼະ ຕົວນັ້ນຢາກຫັກກະເນາະ. ເອລາວ່າຕົວນີ້ມັນຢາກຫັກແລ້ວພໍ່. ໄປຫາເສົາໃໝ່ຊິໄປຫາໄດ້ໃສລູກ. ອັນເດ້ ເສົາອັນນັ້ນເດ້ ເສົາຫຍັງນະພໍ່? ເສົາປ່ຽນລະບໍ່? ເສົາອັນເຂົາເຮັດເຮືອນ ເສົາຖ່ານເຂົາຮືນີ້ນີ້. ບັນຍາກາດກະແດດແດດທຸກຄົນເລີຍມື້ນີ້ເນາະ ເອົາຝົນຄິດວ່າເນາະ. ເອົາຝົນ ແມ່ນໆ ພີ່ນ້ອງເອີຍ ບາດນີ້ ອັນເດ້ ຮັບໂທລະສັບລະບາດນີ້ ເພິ່ນຊິໂທໄປຫາຊ່າງເພິ່ນວ່າ ເນາະ ວ່າຫຍັງ. ອາໄກໄມ່ເຈົ້າ ອາໄກສະປານເຂົາຫາປະເນີ. ຈະແບະໄປໜ້ອຍປະ ຈະແບະແຕ່ບໍ່ໄດ້ເດີ. ເອີ ໃນລະເຕີປະໜ້ອຍ ເອີ ລະອອນສະປາສັງ ຕາອີດຊິຍວນ ອັນໃດຊິຍວນ ຕາແຣະເຄິ່ງໃນເລື່ອງອັນນັ້ນ. ບໍ່ຊິຍົວ. ເອີ ເອີ ເດີ ເຂົ້າໃຈໜ້ອຍໜຶ່ງ. ເຈົ້າກະຢາກມອຍ ເຈົ້າແບະໄດ້ນະເດີ. ຮະ ເອີ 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 ເອົາໄປກ່ອນ. ເພິ່ນວ່າແນວໃດເພິ່ນວ່າ? ເອີ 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 ເອີ້ນເພິ່ນວ່າ ເອີ້ນມາເນາະ. ຊິນະລາວມາຕອນບ່າຍ. ລາວໄປນອນນາບໍ່? ນອນນາ. ໂອ້ ຂຸດແຕ່ເຊົ້າພຸ້ນບໍ່ພໍ່ນະຮະ? ແຕ່ເຊົ້າ. ຍັງບໍ່ແລ້ວເນາະທຸກຄົນ. ຍັງບໍ່ທັນເມຍນີ້ ຍັງບໍ່ທັນກິນເຂົ້າເຊົ້າຊ້ຳ. ເຈົ້າຫັ້ນໃດ? ນີ້ ກໍວ່າຈະອອດກິນກ່ອນ. ກິນເດີແມ່ເດີ. ບໍ່ໄດ້ເປັນລົມເດີ ບໍ່ໄດ້ ເປັນລົມແລ້ວເນາະ. ຢ້ານກະເພາະມັນຂຶ້ນ. ໃຫ້ມັນແລ້ວອະ. ໂອ້ ແລ້ວ ຮອດຍາມມັນແລ້ວ ມັນແລ້ວ. ໃຫ້ມັນແລ້ວກໍກິນເຂົ້າກ່ອນ. ແມ່ນໆ ພວກເຮົາກໍເປັນຫ່ວງເພິ່ນເນາະ. ແຕ່ວ່າຮັບງານແລ້ວເພິ່ນຕ້ອງເຮັດສຸດໆ ເພິ່ນວ່າ. ໂດຍ ເຕັມທີ່ເລີຍເນາະ. ກິນເຂົ້າກິນນ້ຳພັກຜ່ອນນຳໄດ໋. ໂດຍ. ເປັນມາຫຍັງມາຮ້ອຍແຮງອັນຕະລາຍເດ້. ສູ້ເດີ. ໂດຍ. ອ້າວ ພີ່ນ້ອງ ຈະໄດ້ໄປຊີ້ແລ້ວບໍ່ເຂົ້າຫຼືຍັງ? ຊີ້ແລ້ວ ພໍ່ລຳໃຈຊີ້ໃຫ້. ເມື່ອນອນວານນີ້ຄັບ. ໄດ້ຫຼາຍປານໃດແຫຼະ? ເຄິ່ງ ເຄິ່ງສອບ. ໂດຍ. ຍັງໜ້ອຍໜຶ່ງຈັ່ງເຕັມ. ຍັງໜ້ອຍໜຶ່ງຈັ່ງເຕັມເນາະ. ຍັງຄຸໜຶ່ງ. ພໍດີໄດ້ສອງສອບແລ້ວບັດນີ້ເນາະ. ສອງສອບ. ໂດຍ. ໂດຍ. ຍັງບໍ່ເງິນທີ່ໃຫ້ມື້ນັ້ນໃຫ້ໄປຊື້ໄກ່ ຍັງບໍ່? ຍັງ ຍັງ ຍັງ. ໂອ້ ໂດຍ ໂດຍ. ເອົາໄປຊື້ໄກ່ເນາະ. ເອົາໄປຊື້ໄກ່. ໂດຍ. ໃຫ້ຊ່າງຫັ້ນກິນ. ໃຫ້ຊ່າງກິນ ໂຕໜຶ່ງສອງໂຕຢາ. ໂດຍ ແລ້ວກໍຊື້ເຫຼົ້າໃຫ້ເພິ່ນເດີພໍ່ເດີ. ເຫຼົ້າ ບໍ່ ໂດຍ ບໍ່ກິນເຫຼົ້າ ສູບຢາ. ໂອ້ ສູບຢາເນາະ. ເຫຼົ້າບໍ່ກິນ. ເພາະວ່າຊື້ໃຫ້ເຂົາເຈົ້າຫັ້ນນະ. ບໍ່ມີໃຜດອກກິນຫັ້ນ ມີແຕ່ຢາສູບ. ໂອ້ ດີແຫຼະ ດີແຫຼະ. ດີແລ້ວ ດີແລ້ວ ທຸກຄົນເອີຍ. ດີ ດີ ດີ. ເຂົາວ່າມີແຕ່ເປັນກະເພາະ ຄັນກິນເຫຼົ້າບໍ່ກິນບໍ່ໄດ້. ອັນຕະລາຍໃດ໋. ອັນຕະລາຍ ເນາະ. ໂດຍ ຢາ. ນັ້ນແຫຼະ ກໍມື້ນີ້ກໍມີຂ່າວດີເຂົ້າມາອີກໄດ້ບໍ່ລະ? ຫຶ? ໂອ້ ມີຂ່າວດີອີກໄດ້ບໍ່ນ້ອຍ? ກໍທາງເພິ່ນອັນໂອນເງິນມາເນາະ ທາງຊ່ອງບ່າວສັນຍາເນາະ ທຸກຄົນເນາະ ກໍໃຫ້ອັນມາຊື້ເຂົ້າຊື້ນ້ຳໃຫ້ແມ່ເພິ່ນນີ້ແຫຼະ ແຕ່ວ່າມີແຕ່ວ່າອັນທາງແມ່ເພິ່ນກະຢາກໃຫ້ເພິ່ນຊື້ເຂົ້າໄວ້ຫັ້ນແຫຼະ ເພາະວ່າບັດມັນບໍ່ມີແຫຼະ ມັນຍາກເນາະ ບໍ່ລະເນາະ. ແມ່ນ ເພາະວ່າ ອັນນີ້ຕອນທີ່ເພິ່ນໃຫ້ນີ້ກໍເຮົາກໍຕ້ອງຊື້ໄວ້ແມ່ນບໍ່ ບໍ່ລະ? ແມ່ນໆ ບໍ່ແມ່ນວ່າເພິ່ນຊິຊ່ວຍ ຊ່ວຍຕະຫຼອດໄປ ເພິ່ນບໍ່ໄດ້ເຮັດແນວນັ້ນ. ໂດຍໆ ເພິ່ນຊ່ວຍແຕ່ເວລາເພິ່ນຊ່ວຍ ເວລາເພິ່ນມີເນາະ ບໍ່ລະເນາະ. ໂດຍ ບໍ່ມີກໍ ແມ່ນບໍ່ ບໍ່ນ້ອຍ? ເວລາບໍ່ມີນີ້ກໍຄືວ່າຫັ້ນແຫຼະແມ່ເອີຍ. ໂດຍ. ນັ້ນແຫຼະທຸກຄົນ ໄດ້ມື້ນີ້ກໍມີຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາກໍສອງ ສອງຄົນເນາະ ຫຼືວ່າສອງຄົນສອງທ່ານທຸກຄົນເອີຍ. ເຮົາກະຊິເອີ່ຍຊື່ສຽງລຽງນາມເພິ່ນຈັກໜ້ອຍເນາະ. ເປັນໃດ ດີໃຈບໍ່ພໍ່? ດີໃຈ ດີໃຈລູກ ດີໃຈເນາະ. ດີໃຈ ຄິດວ່າສັງກະສີຫາຍແລ້ວໄດ໋ ທາງທີມງານວ່າ ອ້າວ ສັງກະສີໄປໃສ ແລ້ວ ຄັນໄປອັນນັ້ນມ້ຽນອັນນີ້ ບໍ່ວິດຄືນໜຶ່ງສອງຄືນ. ໂດຍ 20 ແຜ່ນ ຜົມບໍ່ໄດ້ທຳມະດາ 24 ຫຸ່ນ 24 ບໍ່ ສັນຍາຊື້ໃຫ້ທຸກຄົນເລີຍ ມັດໜຶ່ງຫັ້ນ 12 ແມ່ນ 12 24 ແມ່ນ ໆ ລູກກໍບໍ່ໄດ້ໄປ ໃຊ້ວ່າຊ່ຳອັນນີ້ ສັງກະສີ ອື່ນໃຫ້ລູກໄປ ກົບຂຽດກໍຍັງເຂົາເອົາ ເຂົາລັກ ອໍ ກົບຂຽດກໍເຂົາເອົາເນາະ ໂດຍ ເຂົາຊື້ມ້ຽນແລ້ວກໍລັກໄປເອົາ ເອົາໄປ ໄປຂາຍຕໍ່ອີກ ມາພຸ້ນໄປຂາຍຕໍ່ໃຫ້ເຈົ້າມັນອີກ. ອໍ ກົບຂຽດຄືກັນ ອັນນີ້ຄືກັນ ສັງກະສີຄືກັນ ຈຸດຊຸມເຂົາວ່າອຶດຊະ. ມັນບໍ່ໄດ້ອັນນັ້ນໃດ ມັນຄືກັນເນາະ ມັນຄືກັນ. ໄປເບິ່ງກໍຢູ່ຫັ້ນເຂົາເບົາໂລ ໄອໂລ. ແມ່ນຜູ້ດຽວເຈົ້າໄດ້ ເຈົ້າກໍເອົາໄວ້ຢູ່ເທິງເຮືອນເນາະ ເທິງເຮືອນ ກໍດີຄືກັນທຸກຄົນເລີຍ. ເພິ່ນຢ້ານມັນຫາຍ ຢ້ານຫາຍເຂົາເອົາ ສະໄໝດຽວນີ້ເຂົາເອົາ ກັນເດັກກໍແກ້ຫັ້ນນະເນາະ. ແມ່ນລະ ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ ເຈົ້າເຮັດຖືກແລ້ວ ລຸງເອີຍ ເນາະ. ໂດຍ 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 ອັນນີ້ພັກຜ່ອນເດີ 11 ໂມງແລ້ວເດີແມ່ເດີ. ໂດຍ ເຈົ້າຊິອັນ ເປັນລົມ ເປັນລົມໄດ້ຈັ່ງ ເປັນລົມແດດແລ້ວ ມັນແດດເລີຍ. ແມ່ນ ອັນຕະລາຍເນາະ. ແມ່ນບໍ່ ບໍ່ລະ? ແມ່ນໆ ເພາະວ່າອັນ ໂອ້ ໄປເຮັດຈັ່ງຊັ້ນບໍ່ໄດ້ເດີທຸກຄົນເອີຍ ເຂົ້ານ້ຳກໍບໍ່ໄດ້ກິນ. ນີ້ພີ່ນ້ອງ ສະພາບເຮືອນຊານກໍເສົາກໍເຊນຳແດ່ເນາະ. ເຊ ໂດຍ ເຊໄດ້ກໍເອົາມຸງຫຼັງຄາກ່ອນເນາະ ມຸງກ່ອນ ບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ເລື່ອງອະນາຄົດເຮົາກໍບໍ່ຮູ້ດອກວ່າຊິເປັນຈັ່ງໃດ ທັງສອງປ້າລຸງເພິ່ນ. ພໍແທກເບິ່ງຢູ່ບໍ່ ຮອດບໍ່ນອກຊານ? ຮອດ ຮອດ ພໍດີເລີຍເນາະ ບໍ່ລະເນາະ. ພໍດີ ພໍດີມັນມີ ມັນຮົ່ມແດ່. ອັນນີ້ມັນມີຮົ່ມ ມັນມາພຸ້ນມັນເຂົ້າ ພະ ມັນພະເນາະ ຕີໜ້າຕີຫຼັງລົມເນາະ ພາຍຸ ຂະໜາດ ເວລາຝົນຕົກນີ້ ຝົນຕົກ ອັນນີ້ມັນແລ່ນປະ ແລ່ນປະເຈົ້ານະ ປະຜູ້ດຽວພໍ ອໍ ພໍຢູ່ຄົນດຽວເລີຍ ຄົນດຽວ ຕາຍກໍຢ່າເຮືອນເອງ ມາເລາະເຮືອນຊ່ຳນີ້ບໍ່ຕາຍດອກ ມັນລົມທັບກໍໄດ້. ເອີ ຕອນພາຍຸມາຫັ້ນໃດ ພາຍຸນີ້ໄດ ແລ່ນໂລດໄດ ໄປປຸ້ນເຮືອນກໍຕົວນັ້ນ. ບໍ່ ເພິ່ນຢ້ານ ເພິ່ນເປັນແມ່ຍິງເດ້ ເພິ່ນເປັນ ຢ້ານແຮງໃຫຍ່ ຕົວນັ້ນແຮງໃຫຍ່ ກະເບື້ອງອີກ ແຮງໜັກ ຖ້າມັນທັບ. ຫາຂໍຊື້ໄວ້ໃຫ້ມັນໝົດເລີຍ ເງິນຈຳນວນນີ້ເນາະ ບ່າວນ້ອຍ ບໍ່ເກັບໄວ້ເນາະ ບໍ່ເກັບໄວ້ ບໍ່ໃຫ້ພໍ່ແມ່ເກັບໄວ້ ຂໍນຳເອື້ອຍນ້ອງ ຂໍນຳເອື້ອຍນ້ອງ ໄດ້ສອງສອບ ສອງສອບສາມສອບ ຊິບໍ່ໄດ້ບໍ່ ສອບ 250,000 ບໍ່ ສອບ 300,000 ກໍໃຫ້ເພິ່ນ ເຮັດໄດ້ຊັ້ນເຮົາອັນ ຫາບໍ່ໄດ້ເນາະ ແມ່ນບໍ່ ບໍ່ລະ? ຄັນວ່າບ່າວສັນຍາຢາກຊື້ເຂົ້າສານມາໃຫ້ເພິ່ນກໍມີແຫຼະສອງສອບທຸກຄົນ ຄັນວ່າເຮົາຊື້ມັນຈະໂມ້ໄດ໋ ຄັນກິນບໍ່ທັນແມ່ນບໍ່? ເອົາໄປຊັ້ນກໍໄດ້ ແມ່ນ ມັນຊິ ຕ້ອງເອົາເຂົ້າເປືອກໄວ້ກ່ອນເດີແມ່ເດີ. ໂດຍ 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 ມອດແລ້ວຊິເຈາະ ໂດຍ ກະທາງວ່າຍ່າເພິ່ນຊິໃຫ້ໄປຊື້ເຂົ້າເປືອກໄວ້ພີ່ນ້ອງເອີຍ. ໂດຍ ດີແຫຼະເນາະ ກໍຍັງດີຢູ່ທັງອັນຜູ້ໃຫຍ່ ຫຼືວ່າທາງຊ່ອງບ່າວສັນຍາ ອັນເພິ່ນກໍຊ່ອຍມາຕະຫຼອດເນາະ. ໂດຍ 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 ຄັນບໍ່ມີນີ້ກໍຊິໄດ້ມາອັບເດດພໍ່ແມ່ຊື່ໆເນາະ ໃຫ້ເພິ່ນເບິ່ງ. ໂດຍ ໂດຍ ຖ້າບໍ່ມີອັນນ່າ ການຊ່ວຍເຫຼືອ ຫຼືວ່າບໍ່ມີການຄືບໜ້າຈັ່ງໃດກໍບໍ່ວ່າກັນເດີ. ໂດຍ ຊຸມເຮົາກໍຊິຊ່ອຍສ່ຳຊ່ອຍໄດ້ເດີ. ໂດຍ ສ່ຳບຸນໝູ່ເຈົ້າມີພໍ່ ໂດຍ ວ່າສ່ຳບຸນພໍ່ແລະແມ່ມີເນາະ ບ່າວນ້ອຍ ເນາະ. ໂດຍ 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 ບໍ່ໃຫ້ວ່າກັນເນາະ ເຮົາກໍພະຍາຍາມເຕັມທີ່ແລ້ວເນາະ ເຮົາກໍມາອັບເດດຢູ່ເນາະ. ໂດຍ ມັນຫຼາຍເຄສອີ່ຫຼີເດີ ທາງຊຸມເຮົາກໍບໍ່ຮູ້ວ່າຊິຊ່ອຍໃຜແດ່ ມັນອີກຢ່າງເລື່ອງລາວ ອັນແຕ່ລະຄົນມັນກໍແຕກຕ່າງກັນໄປ ຄວາມທຸກຄວາມຍາກເນາະ. ໂດຍ ແລ້ວກໍຄົນທຸກກໍຫຼວງຫຼາຍອີ່ຫຼີ ຜູ້ໃຫຍ່ກໍ ໂດຍ ຄືເວົ້າຫັ້ນແຫຼະ ເພິ່ນກໍບໍ່ຮູ້ຊິຫາເງິນໃນໃສວາດໄວ້ມາຊ່ອຍເນາະ. ໂດຍ ແມ່ນ ມັນກໍ ໂອ້ຍ ອຸກອັ່ງພີ່ນ້ອງເອີຍ ຍອມເລື່ອງເງິນເລື່ອງຄຳກໍໄດ້ ບໍ່ໄດ້ວ່າຫາໄດ້ງ່າຍໆເນາະ ວ່າຍ່າ ໂດຍ ບ່າວນ້ອຍ. ໂດຍ ສູ້ໆເດີຊຸມເຈົ້າເດີ. ໂດຍ ໂດຍ ພີ່ນ້ອງເອີຍ ກໍໜ້າສົງສານນຳປ້າລຸງເພິ່ນ ພີ່ນ້ອງ. ບໍ່ຍາກກໍຊິເອົາເງິນໃຫ້ ອັນດັບແລກກະ ຄັນວ່າໄດ້ມຸງໄດ້ຫຍັງລະກະ ໂອເຄຢູ່ດອກ ເຮືອນກະຢູ່ໄດ້ຢູ່ເນາະ. ໂດຍ ໂດຍ ມຸງຫຼັງຄາໄປກ່ອນ ຄັນມຸງຫຼັງຄາໄດ້ນີ້ ອາດຈະເປັນການດີເນາະ ບໍ່ລະເນາະ. ນັ້ນແຫຼະທຸກຄົນເອີຍ ເອີ ລູກເອີຍ ຊິມຸງ ມື້ອື່ນເນາະ. ເອີ ໂດຍ ລູກເອີຍ ແຕ່ວ່າອັນນີ້ແຫຼະ ໄປ ບັນຫາເລື່ອງນ້ຳເລື່ອງໃນເພິ່ນນີ້ກະເນາະ. ຈຸມເຈົ້າໄປກິນໃນໃສຕົກແລ້ງນະ ຖາມແດ່? ພຸ້ນ ໄປຕາກໄກເລີຍ. ຕົກແລ້ງນີ້ໄກບໍ່? ໂດຍ. ຈັກກິໂລ? 2 ຫຼັກ. 2 ກິໂລ. 2 ກິໂລ. ໂດຍ. ຍ່າງໄປອັນ ໄປຫາສ້າງ ນ້ຳສ້າງ. ໄປຫານ້ຳສ້າງ. ໂດຍ. ຖ້າມີນ້ຳບາດານນີ້ອາດຈະເປັນການດີເນາະພໍ່ເນາະແມ່ເນາະ. ໂດຍ ໂດຍ. ບ່າວຫຼ້າຄິດວ່າຈັ່ງໃດເນາະ? ມັນກະດີທີ່ສຸດເລີຍຖ້າມີເນາະ. ແຕ່ວ່າແລ້ວແຕ່ບຸນວາສະໜາຂອງພໍ່ແລະແມ່ເນາະ. ໂດຍ. ວ່າຊິໄດ້ຫຼືບໍ່ໄດ້ກະອັນ ໂດຍ. ຈັກຊິວ່າ ສາເຫັນນຳກັນຫັ້ນແຫຼະເນາະ ທຸກຄົນ ໃຫ້ເບິ່ງນຳກັນຫັ້ນແຫຼະເນາະ. ກະ ນັ້ນແຫຼະ. ທາງເຮົາກໍບໍ່ມີປັດໄຈ ຍອມຮັບເອົາເດີ. ໂດຍ ບໍ່ມີປັດໄຈ. ໂດຍ. ຂໍໂທດຂໍອະໄພນຳ ແຕ່ວ່າຊິຖ່າຍເລື່ອງລາວນີ້ແຫຼະເນາະ. ໂດຍ. ເລື່ອງລາວຊີວິດເນາະ. ໂດຍ. ຄົນຈົນຜູ້ຍິ່ງໃຫຍ່ ພີ່ນ້ອງ ເພິ່ນນິໄສດີໄດ໋ວ່າຫຍັງເນາະ. ໂດຍ. ມາແຕ່ ມີເຮັດມີຮອນເພິ່ນກໍໃຫ້ຕະຫຼອດ. ເອີ ເນາະ ມາຕະຫຼອດ ມາໃຫ້ຕະຫຼອດ ພີ່ນ້ອງເອີຍ. ໂອ້ ເພິ່ນໄດ້ເຫັດແລ້ວເພິ່ນເອົາໃຫ້ເນາະ. ໂດຍ ນັບແຕ່ກົບແຕ່ເຫັດ. ກົບເຫັດ. ມັກຍົມ ແມ່ຍັງລູກເບິ່ນຍັງໃຫ້ພາໄປເຍືອງ. ໂອ້ ບໍ່ໄປກະຢ່າແມ່. ເຈັບຕີນເນາະ. ເຈັບຕີນ ບໍ່ໄປ. ມີກະໃຫ້ ຄັນບໍ່ມີກະບໍ່ໄດ້ເປັນຫຍັງເດີ ຊຸມເຮົາກະບໍ່ໄດ້ບັງຄັບ. ຫາກິນຊຸມເຈົ້າຫັ້ນແຫຼະ. ຫາກິນໃສ່ຊຸມເຈົ້າຫັ້ນແຫຼະ ໃສ່ປາກກັບເຈົ້າຫັ້ນເດີ ຊຸມເຮົາກະດີມົກດີໃຈ. ໄປຫາກະຍັງຈັກມັນໄປໃສ. ເຂົາວ່າ ຊຸມເຈົ້າໄປຫາໄດ້ກະມັນພໍໄດ້ກິນກະບໍ່ຕ້ອງໃຫ້ຊຸມເຮົາດອກເດີ. ໂດຍ ໂດຍ. ໃຫ້ຊຸມເຈົ້າເອງຫັ້ນລະ. ໂດຍ ພໍໄດ້ຢູ່ໄດ້ກິນເນາະ. ເນາະ ພີ່ນ້ອງເອີຍ ທາງເຮົາກະນີ້ແຫຼະ ກະຊິໄດ້ອັນນະ. ອ້າວ ໂອເຄ ພີ່ນ້ອງເອີຍ. ຕອນນີ້ກະບ່າວນ້ອຍຊິຂຶ້ນໄປເບິ່ງເທິງເຮືອນເພິ່ນກ່ອນເນາະ. ຊິໃຫ້ບ່າວນ້ອຍເພິ່ນພາ ມາຄັ້ງແລກ ພີ່ນ້ອງເອີຍ. ສອງອັນເຖົ້າເພິ່ນຂຶ້ນໄປເບິ່ງເທິງເຮືອນ ພີ່ນ້ອງ. ທາງບ່າວຫຼ້າກະຊິໄດ້ອັນນ່າ ອຳລາພາຈາກກ່ອນ ພີ່ນ້ອງເອີຍ. ຄລິບນີ້ກໍໄດ້ເນາະ ກໍມາອັບເດດເບິ່ງ ພີ່ນ້ອງ. ກໍຄິດວ່າເພິ່ນອັນນ່າ ເຮັດຫຼັງຄາເນາະ ວ່າຊິມາອັບເດດເນາະ ແຕ່ເພິ່ນບໍ່ທັນວ່າງ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ກະຕິດຕາມຕອນຕໍ່ໄປ ພີ່ນ້ອງ. ເພິ່ນກໍຊິວ່າງອັນຢູ່ດອກ ເພາະວ່າເພິ່ນຂົນດິນ ພີ່ນ້ອງເອີຍ ຂົນດິນຢູ່ເຂົ້າເຮືອນນັ້ນເນາະ ພີ່ນ້ອງເນາະ. ເອົາ ທາງບ່າວຫຼ້າກໍຊິໄດ້ຈົບກ່ອນເນາະ ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ກໍຊິໄດ້ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍ ຢູ່ບ້ານນ້ອງຕຸ້ຍ. ເອົາ ໂອເຄ ພີ່ນ້ອງເອີຍ ໄປພົບໄປພໍ້ກັນຢູ່ບ້ານນ້ອງຕຸ້ຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ.